າລົບ. ໜ່ວຍສາຍຮູບເງົາເຄື່ອນທີ່ ເປັນໜ່ວຍງານໜຶ່ງທີ່ເຮັດໜ້າທີ່ບໍລິການຮັບໃຊ້ສັງຄົມ, ສາມາດນຳເອົາທິດທາງນະໂຍບາຍຂອງພັກ ແລະ ລັດຖະບານລົງໄປເຜີຍແຜ່ໃຫ້ປະຊາຊົນລາວບັນດາເຜົ່າ, ເພາະວ່າເຂດສູນກາງກໍຄືທ້ອງຖິ່ນທີ່ຢູ່ຫ່າງໄກສອກຫຼີກ, ເປັນພາຫະນະໂຄສະນາຊະນິດໜຶ່ງທີ່ສຳຄັນ, ເຮັດໃຫ້ປະຊາຊົນໄດ້ຮັບຮູ້ເຖິງການເຄື່ອນໄຫວຕ່າງໆ ແລະ ເຫັນໄດ້ເຖິງຄວາມຈະເລີນກ້າວໜ້າຂອງສັງຄົມ. ເພາະສະນັ້ນ, ທາງລາຍການຈຶ່ງຢາກນຳມາສະເໜີຕໍ່ທ່ານຜູ້ຊົມ ໃຫ້ໄດ້ເຫັນເຖິງການເຄື່ອນໄຫວຕົວຈິງຢູ່ໃນບາງໄລຍະຂອງໜ່ວຍສາຍຮູບເງົາເຄື່ອນທີ່ລາວ. ເຊີນທ່ານຕິດຕາມຊົມ. ນັບແຕ່ຕົ້ນສະຕະວັດທີ 20 ເປັນຕົ້ນມາ, ຮູບເງົາໄດ້ກາຍເປັນສິລະປະທີ່ຍອດຍິ່ງ, ທ້ອນໂຮມເອົາຫຼາກຫຼາຍສິລະປະເຂົ້າມາລວມກັນ ແລະ ເປັນທີ່ນິຍົມຊົມຊອບໃນໝູ່ມະຫາຊົນ. ເຕັກນິກວິທະຍາການຮູບເງົາໄດ້ຄ່ອຍໆກ້າວຂຶ້ນສູ່ລະດັບສູງ, ແຕ່ຢູ່ໃນລາວຂອງພວກເຮົາ ສາມາດເວົ້າໄດ້ວ່າ ຮູບເງົາໄດ້ແຜ່ຂະຫຍາຍເຂົ້າມາເຖິງຂ້ອນຂ້າງຊ້າ, ຍ້ອນເປັນປະເທດຫົວເມືອງຂຶ້ນ, ດ້ອຍພັດທະນາ, ຫຼ້າຫຼັງ. ແຕ່ເຖິງແນວໃດກໍຕາມ, ໃນຂະບວນການປະຕິວັດຊາດປະຊາທິປະໄຕ ເພື່ອຕໍ່ສູ້ຍາດເອົາຄວາມເປັນເອກະລາດມາສູ່ປະເທດຊາດນັ້ນ, ພັກປະຊາຊົນປະຕິວັດລາວຜູ້ປີຊາສາມາດ ໄດ້ຫຼິງເຫັນຄວາມສຳຄັນຂອງບົດບາດຮູບເງົາ. ເພິ່ນຈຶ່ງນຳໃຊ້ຮູບເງົານີ້ເຂົ້າມາຊ່ວຍໃນການໂຄສະນາແນວທາງການເມືອງຂອງພັກ ໃຫ້ລົງເລິກເຂົ້າໄປເຖິງມະຫາຊົນ. ໃນເບື້ອງຕົ້ນ, ເພິ່ນສາມາດສ້າງໜ່ວຍສາຍຮູບເງົາເຄື່ອນທີ່ຂຶ້ນໄດ້ພຽງແຕ່ໜ່ວຍດຽວເທົ່ານັ້ນ ຢູ່ໃນເຂດປົດປ່ອຍລາວ, ໂດຍມີທ່ານ ຊຽງທີ ຄຸດລາວົງ ເປັນຫົວໜ້າໜ່ວຍສາຍຮູບເງົາແຕ່ປີ 1954 ເປັນຕົ້ນມາ. ເພິ່ນຈະນຳເອົາຮູບເງົາໄປສາຍຢູ່ຕາມໝູ່ບ້ານຕ່າງໆ ໃນເວລາທີ່ຄະນະນຳແນວລາວອິດສະຫຼະລົງຂົນຂວາຍປະຊາຊົນເຂົ້າປະກອບສ່ວນການປະຕິວັດ. ນັບແຕ່ປີ 1958 ເປັນຕົ້ນມາ, ຮູບເງົາແນວລາວຮັກຊາດ ກໍຄ່ອຍໆໄດ້ຮັບການປັບປຸງໃຫ້ເຕີບໃຫຍ່ຂຶ້ນເປັນຮູບເປັນຮ່າງ ແລະ ກາຍເປັນຂະແໜງໜຶ່ງທີ່ໂດດເດັ່ນຢູ່ໃນເຂດປົດປ່ອຍ. ປະກອບມີທັງໜ່ວຍສາຍຮູບເງົາເຄື່ອນທີ່ ແລະ ໜ່ວຍສ້າງຟິມເອກະສານໄປພ້ອມກັນ. ພໍມາຮອດປີ 1961 ຂະແໜງການຮູບເງົາແນວລາວຮັກຊາດ ສາມາດເຄື່ອນໄຫວສາຍຮູບເງົາຮັບໃຊ້ປະຊາຊົນລາວບັນດາເຜົ່າ ຢູ່ໃນເຂດທີ່ໝັ້ນຂອງຕົນໄດ້ຢ່າງຕໍ່ເນື່ອງ ແລະ ເປັນປົກກະຕິ. ໜ່ວຍສ້າງຟິມເອກະສານ ກໍສາມາດສ້າງຟິມຂ່າວຕ່າງໆ ກ່ຽວກັບການນຳພາຂອງພັກ ແລະ ການເຄື່ອນໄຫວຕໍ່ສູ້ປະຕິວັດຂອງປະຊາຊົນລາວ ອອກມາເຜີຍແຜ່ໄດ້ຫຼາຍເລື່ອງດ້ວຍກັນ. ມາໃນປີ 1970 ສູນກາງແນວລາວຮັກຊາດໄດ້ພະຍາຍາມເປີດຊຸດຮ່ຳຮຽນຂຶ້ນ ເພື່ອບຳລຸງພະນັກງານທະຫານຈຳນວນໜຶ່ງ ໃຫ້ຮູ້ຈັກກ່ຽວກັບເຕັກນິກຮູບເງົາ ແລະ ຂະຫຍາຍໜ່ວຍສາຍຮູບເງົາເຄື່ອນທີ່ໃຫ້ມີຫຼາຍໜ່ວຍຂຶ້ນ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງມະຫາຊົນ, ລວມທັງຢູ່ໃນສູນກາງ ແລະ ທ້ອງຖິ່ນ. ດັ່ງທີ່ທ່ານ ທວງ ຈະເລີນສຸກ ພະນັກງານຮູບເງົາຜູ້ອາວຸໂສ ທີ່ເຄື່ອນໄຫວຢູ່ໄລຍະການຕໍ່ສູ້ປະຕິວັດປົດປ່ອຍຊາດ ໄດ້ໃຫ້ສຳພາດຕໍ່ລາຍການຂອງພວກເຮົາ. ສະນັ້ນເຮົາຈຶ່ງໄດ້ໄປຮຽນຫວຽດນາມໄດ້ປີໜຶ່ງ ຮຽນອັນຖ່າຍພິມນີ້ແຫຼະ. ຫຼັງຈາກຮຽນນັ້ນ ປີ 61 ທາງສູນກາງໄດ້ເອີ້ນ, ແຕ່ກ່ອນເຂົາເອີ້ນວ່າພະແນກຖະແຫຼງຂ່າວວັດທະນະທຳ ຢູ່ອັນບ້ານບັກ ຢູ່ບ້ານບັກຫັ້ນ. ຫຼັງຈາກນັ້ນ ໃນໄລຍະໜຶ່ງ ໝາຍຄວາມສະພາບການມັນບໍ່ອຳນວຍ ສະນັ້ນເຮົາຈຶ່ງໄດ້ຢູ່ນຳຄະນະ ເຂົາເອີ້ນວ່າຄະນະສາຍຮູບເງົາຂອງສະຫາຍ ຊຽງທີ ຄຸດລາວົງ. ເວລານັ້ນລະແມ່ນໄປເຄື່ອນໄຫວສາຍຮູບເງົານຳເຂົາ ແມ່ນຈຸດໜັກ ແມ່ນເປັນຫົວໜ້າໃຫຍ່ກໍແມ່ນສະຫາຍ ຊຽງທີ ຄຸດລາວົງຫັ້ນ. ມີແຕ່ກອງດຽວ ຄະນະດຽວແຕ່ກ່ອນຫັ້ນນະ ບໍ່ທັນມີອັນຫຼາຍໜ່ວຍດອກ ມີແຕ່ໜ່ວຍດຽວ. ໝາຍຄວາມໄປຮຽກເອີ້ນໄປໃສກໍແມ່ນໄປສາຍຢູ່ຫັ້ນ. ສົມມຸດວ່າຮັບໃຊ້ກອງປະຊຸມບໍ ຮັບໃຊ້ປະຊາຊົນບໍ ຮັບໃຊ້ອັນທະຫານບໍ, ສ່ວນຫຼາຍມີກອງອັນສາຍຮູບເງົາຂອງສູນກາງ ເຂົາວ່າເອີ້ນສູນກາງແຕ່ກ່ອນນີ້. ໄປໃນ 62 ເຖິງ 63 ນີ້ ເຮົາກໍໄດ້ອັນຍ້າຍອອກຈາກບ້ານບັກໄປຢູ່ອັນພູແຄ. ຢູ່ພູແຄຫັ້ນ ໝາຍຄວາມວ່າໄປອັນທ່ຽວຖ່າຍພິມ ທ່ຽວຖ່າຍພິມແຕ່ລະແຂວງຫັ້ນແຫຼະ ເຫດການຕ່າງໆ ສົມມຸດຊຽງຂວາງບໍ ວຽງຈັນບໍ ພຸ້ນແຫຼະ ຮອດອັດຕະປືພຸ້ນ ຈຶ່ງໄດ້ຖ່າຍພິມ. ບາງພິມທີ່ພວກສະຫາຍກໍເຫັນແລ້ວຢູ່ນີ້ຫັ້ນນະ ພິມຜົນງານທີ່ຂ້າພະເຈົ້າໄດ້ເຮັດຫັ້ນ. ວ່າແຕ່ກ່ອນກໍແມ່ນເປີດສອນອັນເຕັກນິກຮູບເງົາ ຂອງສະຫາຍ ຊຽງທີ ເປັນອາຈານສອນດ້ານຮູບເງົານີ້. ບັດນີ້ເອົາໃສ່ ເອົາເພື່ອນບ້ານຫວຽດນາມເປັນທີ່ປຶກສາ ເປີດອັນຢູ່ ຫຼວງປູ່ນາໄກຫັ້ນແຫຼະ ໄດ້ເປີດຮູບເງົາ ເປີດອັນຮຽນອັນພວກນັກຮຽນສາຍຮູບເງົານີ້ ຄືອັນເຂົາອັນຊຸມື້ນີ້ແຫຼະ ເຂົາທອງດຳເອີຍ ເຂົາອັນນາງທຸ່ມເອີຍ ຊຸດນີ້ຫັ້ນນະ ພວກພະນັກງານຮູບເງົາ ໃນພວກນີ້ພະນັກງານສາຍ ແລະ ຂ້ອຍຫັ້ນເປີດເທື່ອໜຶ່ງ ເປີດພະນັກງານຖ່າຍຮູບ ຢູ່ພູແຂພຸ້ນ ພູແຂ. ຂ້າພະເຈົ້າຂໍເລົ່າຄືນໜ້ອຍໜຶ່ງເນາະ ກ່ຽວກັບກ່ອນທີ່ໄດ້ມາປະກອບສ່ວນສາຍຮູບເງົາເຄື່ອນທີ່ ສະໄໝນັ້ນກໍເອີ້ນວ່າສູນກາງເນາະ ເຈົ້າ ແລ້ວເພິ່ນກໍຮຽກຮ້ອງ ແລ້ວເຂົ້າມາປະກອບສ່ວນ ໄດ້ມາປະກອບສ່ວນແລ້ວ ແລ້ວແມ່ນການຈັດຕັ້ງເນາະ ໄດ້ມອບໝາຍໃຫ້ພວກເຮົາສາມຄົນນີ້ແຫຼະ ໃຫ້ເປັນໜ່ວຍສາຍຮູບເງົາເຄື່ອນທີ່ ຮັບໃຊ້ຊາດ ຮັບໃຊ້ປະຊາຊົນ ຢູ່ໃນເຂດປົດປ່ອຍເນາະ ແຂວງຫົວພັນ. ຖືວ່າຕອນນັ້ນແຫຼະແມ່ນໜ່ວຍສາຍຮູບເງົາພວກເຮົານີ້ບໍ່ມີ ແລະແມ່ນຂັ້ນເທິງ ຖືວ່າສູນກາງ ຢາກຍົກບົດບາດຂອງແມ່ຍິງນີ້ນະ ຂຶ້ນໃຫ້ມັນເທົ່າທຽມກັບເພດຊາຍ. ເຈົ້າ ຢ່າງເຊັ່ນ ຖືວ່າແມ່ຍິງພວກເຮົານີ້ນະ ແມ່ນເຮັດຫຍັງກໍເຮັດໄດ້ ຮັບໃຊ້ຊາດ ຮັບໃຊ້ປະຊາຊົນ ເຈົ້າ ຢ່າງສຸດກົກສຸດປາຍເນາະ. ທີ່ເຂົ້າມາອັນເປັນພະນັກງານສາຍຮູບເງົານີ້ ກໍແມ່ນໄດ້ຜ່ານການຝຶກອົບຮົມຮ່ຳຮຽນເນາະ ເປັນໄລຍະປີໜຶ່ງ ແລ້ວກໍຢູ່ໃນຫັ້ນມັນກໍມີອັນນ່າ ພະນັກງານແຕ່ລະແຂວງໃນທົ່ວປະເທດນີ້ແຫຼະ ວ່າຊີ້ຊະ ແລ້ວກໍປະມານ 35 ຄົນຫາ 40 ຄົນ ແຕ່ລະແຂວງ ນັບແຕ່ພາກໃຕ້ຈົນຮອດພາກເໜືອ. ເຈົ້າ ກ່ຽວກັບອັນນ່າ ຄົນອັນນ່າ ພະນັກງານເຂົ້າຝຶກອົບຮົມນຳກັນ. ເຈົ້າ ແລະຢູ່ໃນນັ້ນມັນກະອັນນ່າ ຝຶກອົບຮົມວຽກງານຮູບເງົານີ້ກະມີແຕ່ສາມຄົນ ຜູ້ຍິງ. ໂອ້ ເຈົ້າ ໝາຍວ່າໃນຈຳນວນໂຮງຮຽນຫັ້ນນະ ແລະມີແຕ່ຜູ້ຍິງນີ້ສາມຄົນ ແລ້ວກໍເປັນຄັ້ງທຳອິດອີກໃນອັນນ່າ ປະຫວັດສາດຂອງອັນການເຄື່ອນໄຫວປົດປ່ອຍຊາດຂອງພວກ ທີ່ວ່າສະໄໝນັ້ນເນາະ ກໍແມ່ນສົງຄາມ ອັນນີ້ກໍແມ່ນວ່າໄດ້ປະກອບສ່ວນເຂົ້າໃນອັນພັກລັດເນາະ ກໍໄດ້ອັນປະຕິບັດຄຳສັ່ງຂອງຂັ້ນເທິງທີ່ທາງສູນກາງໄດ້ມອບໝາຍໃຫ້ ເຮົາກໍແມ່ນໄດ້ເຮັດ. ຢ່າງເຊັ່ນ ແຕ່ກ່ອນແມ່ນຜູ້ຍິງກໍບໍ່ເຄີຍມີເນາະ ທີ່ວ່າສາຍຮູບເງົາຄືຈັ່ງຊັ້ນແມ່ນວ່າໄດ້ເຮັດໄດ້ຮຽນ ໃນເມື່ອຮຽນແລ້ວກໍໄດ້ໄປຮັບໃຊ້ທາງເຂດປົດປ່ອຍ ແລະທາງຍຶດອຳນາດ ຈຸດໜັກກໍແມ່ນຢູ່ແຂວງຄຳມ່ວນ ຢູ່ທ່າແຂກ ແມ່ນສົງຄາມກັນດານທີ່ສຸດນັ້ນນະ. ຈັ່ງຊັ້ນລະແມ່ນວ່າ ກໍວ່າພູມໃຈເນາະ ທີ່ວ່າໄດ້ປະກອບສ່ວນໃນພັກລັດ. ໃນຊຸມປີທ້າຍສະຕະວັດທີ 20 ການຂະຫຍາຍຕົວທາງດ້ານເທັກໂນໂລຢີຂອງຮູບເງົາໄດ້ຮັບການພັດທະນາຂຶ້ນຢ່າງໄວວາ. ເທັກໂນໂລຢີໃໝ່ໄດ້ມີຜົນສະທ້ອນອັນໃຫຍ່ຫຼວງຕໍ່ບັນດາປະເທດດ້ອຍພັດທະນາຈຳນວນໜຶ່ງ. ມາຮອດປີ 1990 ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຂະແໜງການຮູບເງົາບໍ່ສາມາດຈະປັບຕົວທັນກັບສະພາບການຫັນປ່ຽນດັ່ງກ່າວໄດ້. ອິດທິພົນຂອງເຄື່ອງສາຍວິດີໂອ ແລະ ເຄື່ອງຫຼິ້ນວີຊີດີ ໄດ້ເຮັດໃຫ້ຄວາມນິຍົມຊົມຊອບຂອງມະຫາຊົນທີ່ມີຕໍ່ເຄື່ອງສາຍຮູບເງົາຈໍໃຫຍ່ໄດ້ຫຼຸດລົງ. ກິດຈະການຂອງໜ່ວຍສາຍຮູບເງົາເຄື່ອນທີ່ຫຼາຍໜ່ວຍໄດ້ຖືກຍຸບເລີກ, ລວມທັງກົມຮູບເງົາ, ຍ້ອນຄວາມເຂົ້າໃຈທີ່ບໍ່ຖືກຕ້ອງຈຳນວນໜຶ່ງຕໍ່ສິລະປະຮູບເງົາກັບອຸປະກອນເຕັກນິກ ທີ່ມີການຫັນປ່ຽນຮູບການໄປສູ່ເທັກໂນໂລຢີໃໝ່. ແທ້ຈິງແລ້ວ ຈະເປັນເຄື່ອງສາຍຮູບເງົາຈໍໃຫຍ່ ກໍຄືເຄື່ອງສາຍກາແຊັດວິດີໂອຈໍແກ້ວ ຫຼື ເຄື່ອງຫຼິ້ນວີຊີດີ ແລະ ແອວຊີດີໂປຣເຈັກເຕີຕ່າງໆ ກໍລ້ວນແຕ່ແມ່ນອຸປະກອນເຕັກນິກຮູບເງົາເຊັ່ນກັນ, ຕ່າງແຕ່ວ່າພວກເຮົາຈະເລືອກໃຊ້ຕາມຄວາມເໝາະສົມເທົ່ານັ້ນ. ເຖິງແນວໃດກໍຕາມ, ມາໃນປັດຈຸບັນນີ້, ໃນຖານະເປັນໜ່ວຍງານໜຶ່ງທີ່ປະຕິບັດພາລະບົດບາດ ແລະ ໜ້າທີ່ອັນສຳຄັນຕໍ່ປະເທດຊາດ, ສູນສຳເນົາຟິມຮູບເງົາ ແລະ ວິດີໂອແຫ່ງຊາດລາວ ໄດ້ພະຍາຍາມສືບຕໍ່ດຳເນີນວຽກງານຂອງຕົນ. ນອກຈາກປົກປັກຮັກສາຟິມຮູບເງົາຕ່າງໆ ທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດແລ້ວ, ພວກເຮົາຍັງເຮັດໜ້າທີ່ບັນທຶກເຫດການການເຄື່ອນໄຫວຂອງພັກ ແລະ ລັດຖະບານ, ລວມທັງຮີດຄອງປະເພນີ, ວັດທະນະທຳອັນດີງາມ ແລະ ການເຄື່ອນໄຫວສັງຄົມ ໄວ້ເປັນຂໍ້ມູນເພື່ອການສຶກສາຄົ້ນຄວ້າດ້ວຍລະບົບດິຈິຕອນ. ດັ່ງນັ້ນ, ເພື່ອເປັນການປະຢັດທຶນຮອນ. ເຖິງວ່າການເຄື່ອນໄຫວສາຍຮູບເງົາດ້ວຍອຸປະກອນເຕັກນິກແບບເກົ່າຈະຫຍຸ້ງຍາກໜັກໜ່ວງກໍຕາມ, ແຕ່ພວກເຮົາກໍຍັງພະຍາຍາມຮັກສາ, ສ້ອມແປງ ແລະ ນຳໃຊ້ປະສົມປະສານກັນໄປກັບເຄື່ອງມືແບບໃໝ່ທີ່ທັນສະໄໝ. ສູນສຳເນົາຟິມຮູບເງົາ ແລະ ວິດີໂອ ໄດ້ປະກອບໜ່ວຍສາຍຮູບເງົາເຄື່ອນທີ່ຂອງຕົນຂຶ້ນ ເພື່ອຮັບໃຊ້ໜ້າທີ່ການເມືອງ, ເຜີຍແຜ່ທິດທາງນະໂຍບາຍຂອງພັກ ແລະ ລັດຖະບານ ໄປພ້ອມກັບການບໍລິການສັງຄົມທົ່ວໄປ. ບາງຄັ້ງພວກເຮົາກໍຍັງນຳໃຊ້ອຸປະກອນເຕັກນິກເກົ່າ, ແຕ່ສ່ວນໃຫຍ່ແລ້ວ ເພື່ອຄວາມສະດວກສະບາຍ ແລະ ປະຢັດລາຍຈ່າຍກວ່າ, ອອກເຄື່ອນໄຫວງ່າຍດາຍກວ່າ, ພວກເຮົາໄດ້ນຳໃຊ້ອຸປະກອນເຕັກນິກໃໝ່ ຊຶ່ງໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນ ຄື ເຄື່ອງສາຍ LCD ໂປຣເຈັກເຕີ ທີ່ມີໃນປັດຈຸບັນ. ດັ່ງທີ່ພວກເຮົາເຫັນນຳກັນແລ້ວວ່າ ການເຄື່ອນໄຫວສາຍຟິມຮູບເງົາເຄື່ອນທີ່ ໃນໄລຍະຕໍ່ສູ້ປົດປ່ອຍຊາດ ກໍຄືການປົກປັກຮັກສາ ແລະ ສ້າງສາປະເທດຊາດ ລ້ວນແລ້ວແຕ່ມີບົດບາດສຳຄັນຢູ່ໃນການໂຄສະນາທາງເລິກ. ມັນໄດ້ນຳເອົາເຫດການຕ່າງໆ ພິເສດແມ່ນທິດທາງນະໂຍບາຍຂອງພັກ ແລະ ລັດຖະບານ ລົງໄປເຖິງປະຊາຊົນລາວບັນດາເຜົ່າທີ່ຢູ່ຫ່າງໄກສອກຫຼີກ, ບ່ອນທີ່ບໍ່ສາມາດຮັບສັນຍານຈາກໂທລະພາບໄດ້, ບ່ອນທີ່ບໍ່ທັນມີໄຟຟ້າ ກໍສາມາດໄດ້ຮູ້ໄດ້ເຫັນເຖິງການເຄື່ອນໄຫວຕ່າງໆ, ຮັບຮູ້ເຖິງການສ້າງສາພັດທະນາປະເທດຊາດ ແລະ ຄວາມຈະເລີນກ້າວໜ້າຂອງໂລກໄດ້ເຊັ່ນກັນ. ດັ່ງທີ່ທ່ານ ສະຫຼຽງ ຊຽງວົງ ຫົວໜ້າໜ່ວຍງານສາຍຟິມຮູບເງົາເຄື່ອນທີ່ຂອງສູນສຳເນົາຟິມຮູບເງົາ ແລະ ວິດີໂອ ໄດ້ໃຫ້ສຳພາດຕໍ່ລາຍການພວກເຮົາ. ໃນເມື່ອກ່ອນຫັ້ນ ເວົ້າເລື່ອງທາງດ້ານໂທລະພາບບໍ ແລ້ວກະວິດີໂອຕ່າງໆ ມັນກະຍັງບໍ່ໄດ້ມີນຳເຂົ້າມາຢູ່ບ້ານເຮົາ ເພາະວ່າສະໄໝນັ້ນມັນກະຍັງບໍ່ທັນ ເຄື່ອງເຕັກໂນໂລຊີກະບໍ່ທັນສະໄໝເນາະ ແລ້ວກະມີເລັກໆນ້ອຍໆ ຕາມແຕ່ລະບ້ານ ບາງບ້ານກະມີ ບາງບ້ານກະບໍ່ມີໂທລະພາບຫັ້ນ. ສະນັ້ນລະຄົນກະນິຍົມເບິ່ງເນາະ ມາເບິ່ງແລ້ວກະເຮັດໃຫ້ບົດບາດຮູບເງົາຂອງເຮົາມີອັນໂດ່ງດັງ ແລະ ມີຄວາມກ້າວໜ້າທີ່ສຸດ. ແລະ ເມື່ອມາສົມທຽບໃສ່ຕົກມາໄລຍະແຕ່ປົດປ່ອຍເນາະ ປີ 1975 ມາເຖິງປັດຈຸບັນປີ 90 ນີ້ ຖືວ່ານັບແຕ່ປີ 90 ປີ 80 ປາຍຫາ 90 ຂຶ້ນມານີ້ ກໍຖືວ່າບົດບາດກ່ຽວກັບຮູບເງົາຂອງເຮົາກໍຖືວ່າຢາກຈະຫຼຸດໜ້ອຍຖອຍລົງ ກໍເນື່ອງຈາກວ່າປັດຈຸບັນນີ້ເຕັກໂນໂລຊີທັນສະໄໝແລ້ວ ແຕ່ລະບ້ານແຕ່ລະເຮືອນ ໂດຍສະເພາະແລ້ວຢູ່ທາງແຖວໃນເມືອງຂອງເຮົານີ້ກໍ ແຕ່ລະຄົນກໍມີໂທລະພາບ ແລ້ວກໍມີເຄື່ອງວິດີໂອ VCD ຕ່າງໆເນາະ ກໍຖືວ່າເວລາເຮົານຳໃຊ້ຮູບເງົານີ້ໄປສາຍ ຖືວ່າກໍບໍ່ໄດ້ຮັບຄວາມນິຍົມຊົມຊອບປານໃດເນາະ ຕາມເທົ່າທີ່ຄວນ. ແຕ່ວ່າຖ້າວ່າພວກເຮົາຫາກໄປສາຍຢູ່ເຂດຊົນນະບົດຫ່າງໄກສອກຫຼີກ ຖືວ່າຮູບເງົາຂອງເຮົານີ້ຖືວ່າຍັງມີບົດບາດເນາະ ຄົນນິຍົມເບິ່ງຫຼາຍທີ່ສຸດ ໂດຍສະເພາະແລ້ວແມ່ນປະຊາຊົນຢູ່ເຂດນອກນີ້ ບ່ອນຫ່າງໄກສອກຫຼີກນີ້ ມັນບໍ່ໄດ້ເຄີຍເຫັນຮູບເງົາແຫຼະ. ໃນປີ 2006 ນີ້ ທາງສູນສຳເນົາຟິມຮູບເງົາ ແລະ ວິດີໂອແຫ່ງຊາດຂອງພວກເຮົາ ກໍຖືວ່າໄດ້ຮັບງົບປະມານຊ່ວຍເຫຼືອກ່ຽວກັບວຽກງານໂຄສະນາຕ້ານພະຍາດໄຂ້ຫວັດສັດປີກ ຂອງຫ້ອງການປະສານງານນາຮິໂກະ ແລະ ອົງການຢູນິເຊັບເນາະ ແລະ ຢູ່ໃນຫັ້ນ ພວກເຮົາໄດ້ນຳໃຊ້ກ້ອນເງິນຕົວນີ້ເນາະ ນຳເອົາເງິນຕົວນີ້ເພື່ອວ່າລົງໂຄສະນາເຜີຍແຜ່ກ່ຽວກັບວິທີປ້ອງກັນພະຍາດໄຂ້ຫວັດສັດປີກ ໂດຍສະເພາະແລ້ວພວກເຮົາໄດ້ນຳເອົາຮູບເງົາຈໍໃຫຍ່ເນາະ ຊຶ່ງໄປສາຍຢູ່ໃນໝູ່ບ້ານປະຊາຊົນເນາະ ຢູ່ໃນແຕ່ລະແຂວງ ຢູ່ໃນແຕ່ລະເມືອງ ໄປສາຍຢູ່ຫ້າແຂວງເນາະ ໂດຍສະເພາະແລ້ວຢູ່ແຂວງບໍລິຄຳໄຊ ຢູ່ນະຄອນຫຼວງວຽງຈັນ ແລະ ຢູ່ແຂວງວຽງຈັນ ແລະ ແຂວງຊຽງຂວາງ ແລະ ກໍແຂວງຫົວພັນ. ຢູ່ໃນຫ້າແຂວງຫັ້ນ ມັນຈະມີລວມເບິດທັງມວນມີ 54 ບ້ານ ຊຶ່ງພວກເຮົາໄດ້ລົງເລິກໄປເຖິງໝູ່ບ້ານປະຊາຊົນແຕ່ລະບ້ານ ໂດຍສະເພາະແລ້ວຮູບເງົາກ່ຽວກັບມູນເຊື້ອການຕໍ່ສູ້ສະໄໝກ່ອນຂອງຜູ້ນຳພັກລັດເຮົາ, ສະປອດໂຄສະນາກ່ຽວກັບວິທີປ້ອງກັນພະຍາດໄຂ້ຫວັດສັດປີກ ແລະ ກໍພ້ອມດ້ວຍລະຄອນກ່ຽວກັບວິທີປ້ອງກັນພະຍາດໄຂ້ຫວັດສັດປີກ ແລະ ຈາກນັ້ນແຫຼະ ພວກເຮົາກໍມີຟິມເລື່ອງເນາະ ໂດຍສະເພາະແລ້ວ ແລະ ຟິມເລື່ອງກໍແມ່ນເລື່ອງນາງມີນາເນາະ ຊຶ່ງແມ່ນເປັນຟິມທີ່ວ່າສອນໃຫ້ຜູ້ເປັນພໍ່ເປັນແມ່ ບໍ່ວ່າທຸກບໍ່ວ່າຮັ່ງເນາະ ຈະຕ້ອງໄດ້ເອົາໃຈໃສ່ໃຫ້ການສຶກສາແກ່ລູກເນາະ ພະຍາຍາມສົ່ງເສີມລູກໃຫ້ລູກໄດ້ຮ່ຳໄດ້ຮຽນສູງໆເນາະ ເພື່ອອະນາຄົດທີ່ດີຂອງລູກເຕົ້າຫັ້ນ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ລາຍການພວກເຮົາໄດ້ນຳສະເໜີຜ່ານມານີ້ ເປັນພຽງສ່ວນໜຶ່ງທີ່ຍົກໃຫ້ເຫັນເຖິງບົດບາດ ແລະ ການເຄື່ອນໄຫວຂອງໜ່ວຍສາຍຮູບເງົາເຄື່ອນທີ່ ທີ່ພວກເຮົາສາມາດເກັບກຳຮູບພາບການເຄື່ອນໄຫວຂອງເຂົາເຈົ້າໄດ້ເທົ່ານັ້ນ. ຮູບເງົາໄດ້ກາຍເປັນອາວຸດທີ່ແຫຼມຄົມໃນການໂຄສະນາ, ສຶກສາອົບຮົມແນວຄິດຂອງມະຫາຊົນໄດ້ຢ່າງເລິກເຊິ່ງ. ເພາະສະນັ້ນ, ທາງລາຍການເຫັນວ່າ ໜ່ວຍສາຍຮູບເງົາເຄື່ອນທີ່ ທີ່ພວກເຮົາມີໃນປັດຈຸບັນນີ້ ຄວນໄດ້ຮັບການຂະຫຍາຍ ແລະ ປັບປຸງໃຫ້ດີຂຶ້ນກວ່າເກົ່າ ທາງດ້ານບຸກຄະລາກອນ ກໍຄືເຕັກນິກທີ່ທັນສະໄໝ ເພື່ອຕອບສະໜອງໃຫ້ໄດ້ຕາມຄວາມຕ້ອງການຂອງສັງຄົມ ພິເສດແມ່ນຢູ່ໃນເຂດທ້ອງຖິ່ນຫ່າງໄກສອກຫຼີກ ທຸລະກັນດານ. ມາຮອດນີ້ ທາງລາຍການບໍ່ມີຫຍັງຈະຝາກເຖິງທ່ານຜູ້ຊົມ, ມີແຕ່ຄຳອວຍພອນເທົ່ານັ້ນ. ຂໍໃຫ້ທ່ານຜູ້ຊົມຈົ່ງມີສຸຂະພາບເຂັ້ມແຂງ ແລະ ສຸກສົມຫວັງທຸກປະການໃນໜ້າທີ່ວຽກງານ ກໍຄືຄອບຄົວ. ສະບາຍດີ.